ພີ່ນ້ອງເອີຍ ເຂົ້າມາຮອດດອນເຫັດປວກລະບາດນີ້. ປາໂທ້ ແຖວນີ້ມັນໜ້າຈະອອກໄດ໋ພີ່ນ້ອງ. ຮະ ໄປໃສເຫັດປວກ? ເຫັນບໍ່? ໄປໃສ? ແລ້ວ ໄປໃສ? ປາ ນີ້ ກຳລັງອອກເນາະນີ້. ນີ້ ປາ ພີ່ນ້ອງເອີຍ ເອົາ ຈະຄຸບຕິນ້ອງມືດ. ນີ້ພີ່ນ້ອງເອີຍ ຈັບເອົາລູກ. ປາ ນີ້ ໂອ້ ຢ່າເວົ້າດັງເດີ ຊາວບ້ານ ຊາວບ້ານຊິໄດ້ຍິນອີກ. ນ້ອງມືດກັບຄວັດນີ້ພີ່ນ້ອງນີ້ ຕື່ນເຕັ້ນອີ່ຫຼີ ເຫັນເຫັດປວກ. ວ້າ ກຳລັງອອກເນາະ ນີ້. ອໍ ຂຸດເອົາ ເອົາລູກນີ້. ໃສນະ ນ້ອງສຸຍ ໄປໃສ? ໂອ້ ມັນກຳລັງອັນນີ້ເນາະ. ໂອ້ ນີ້ໆ ໃສໆ ປາ ນີ້ພີ່ນ້ອງເອີຍ ນີ້ ອອກອີ່ຫຼີແຖວນີ້ເນາະ ກຳລັງພົ່ນປະລຸປະລູຢູ່ເນາະ. ນີ້ພີ່ນ້ອງເອີຍ ງາມອີ່ຫຼີພີ່ນ້ອງນີ້. ອໍ ນີ້ໆ ໄດ້ຖືຄຸໃຫ້ເດີ ຫາເບິ່ງ ຫາເບິ່ງ. ໂອ້ ໃສໆໆໆ ກຳລັງອອກ. ປາ ນີ້ ບີເຫີບຢູ່ເນາະນີ້. ຂຸດເອົາ ຂຸດເອົາ. ປາ ພີ່ນ້ອງເອີຍ ມື້ອື່ນຊິບໍ່ບານເຕັມເບິດບໍ່ແຖວນີ້ນີ້? ໂດຍ. ປາໂທ້ ກຳລັງອອກ ຢຽບກໍມີເນາະ. ໂດຍ. ນີ້ນ້ອງສີພະຈັນພີ່ນ້ອງເອີຍ ສຽມສັບເອົາໂລດເນາະ. ແຕ່ລະປີກໍອອກແບບຊີ້ເນາະ. ໂດຍ. ເບິ່ງດູພີ່ນ້ອງນີ້ ຢູ່ໃນຂີ້ດິນນີ້. ອັນນີ້ ຫຶ? ອັນນີ້ກໍຈົນຢຽບນີ້. ນີ້ ປາ ເປັນແຜງຢູ່ ຢຽບຖິ້ມເລີຍນີ້ເນາະ ນີ້ ນີ້ ນີ້. ໂອ້ ຫຶ? ເອົາແລ້ວ ຢຽບຖິ້ມກໍມີລະພີ່ນ້ອງເອີຍ ນີ້ ນີ້ໆ ເວລາຢຽບກິນນີ້ຈົນແປ ນີ້ໆໆ ປາ ພີ່ນ້ອງເອີຍ ຢ່າເວົ້າດັງ ຢ່າເວົ້າດັງລູກ. ເອົ້າ ຢຽບຖິ້ມກໍມີພີ່ນ້ອງເອີຍ ແຖວນີ້ອອກບໍ່ໄດ້ນີ້ເນາະ. ແຖວນີ້ມີເບິດແລ້ວພີ່ນ້ອງເອີຍ ເຮົາເວົ້ານີ້. ຕ້ອງຫາມັນຢູ່ ມັນກຳລັງບີເຫີບຂຶ້ນມານີ້ ນີ້. ອໍ ນ້ອງມືດ ນ້ອງມືດຫົວເລີຍ ຖືກໃຈ. ໂອ້ ດອນນີ້ອອກເບິດທີບແລ້ວຊັ້ນເນາະ. ໂດຍ. ປາໂທ້ ປາແຮງຫຼາຍແຖວນີ້ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍເນາະ ຫຼັງຈາກທີ່ນ້ອງໆເພິ່ນເນາະ ເຮັດຢູ່ເຮັດກິນ ກິນເຂົ້າທ່ຽງແລ້ວ ເພິ່ນກະຊິໄປຫາເຫັດພີ່ນ້ອງເອີຍເນາະ ໄປຫາເຫັດປວກ ເຫັດປວກກຳລັງອອກພີ່ນ້ອງເອີຍ. ທັງນ້ອງສຸຍນ້ອງລຸຍ ເບິ່ງພີ່ນ້ອງ ຊ່ວງແຕ່ກ່ອນເພິ່ນພາໄປຫາເຫັດລະໂງກພີ່ນ້ອງເອີຍ ບາດນີ້ເພິ່ນກະຊິພາໄປຫາເຫັດປວກອີກພີ່ນ້ອງເອີຍ ແຖວເຂດເພິ່ນນີ້ ເຫັດປວກກຳລັງອອກເພິ່ນວ່າ. ອໍ ໂທ້ ດຽວວ່າລະຊິໄປເບິ່ງກ່ອນພີ່ນ້ອງເອີຍ. ອໍ ໂທ້ ຊິໄປແລ້ວບໍ່ຫາ? ອໍ ສະບາຍດີ. ສະບາຍດີ. ຍັງເຮັດອັນນີ້ຕໍ່ເນາະ. ໂດຍ. ຊິພາກັນຍູ້ມາໃສ່ບໍ່? ໂດຍ. ສອງຜົວເມຍເພິ່ນຊິພາກັນເຮັດອັນນັ້ນເນາະ. ໂດຍ. ທາງພໍ່ລຸງຫ້າເພິ່ນກໍໄປເອົາໄມ້ເນາະ. ໂດຍ. ໄມ້ເອົາຕອກມາ ອັນນີ້ພີ່ນ້ອງເອີຍ ເອົາມາເຮັດຊິອັດພາຍນີ້ແຫຼະ ພາຍນ້ຳນີ້. ພໍຊິໄປແລ້ວບາດນີ້ເນາະ ພຸ້ນພີ່ນ້ອງເອີຍ. ຊິໄປຫາເຫັດອັນນ່າ ນ້ອງອັນນັ້ນກໍຊິໄປວະ. ເພິ່ນປືນໜ້າຜາກໃຫ້ເບິ່ງອີກ ປະ ພີ່ນ້ອງເອີຍ. ເອົ້າ ສະບາຍດີນ້ອງສີພະຈັນ ນ້ອງລຸຍ. ສະບາຍດີ ສະບາຍດີນ້ອງມືດ. ໄປຊະໄປ ເພິ່ນຍັງບໍ່ຮູ້ຈັກພີ່ນ້ອງເອີຍ. ສອນນ້ອງແດ່ເດີ ແນະນຳນ້ອງ. ນີ້ພີ່ນ້ອງເອີຍ ເຂົ້າເພິ່ນກໍງາມຢູ່ເດ້ນີ້ ເຂົ້າສາວໃໝ່ນີ້ ດິນມັນອ່ອນເນາະ. ໂດຍ. ນີ້ໄຮ່ນີ້ກະ ເຮົາໄປຫາແຖວເກົ່າຫັ້ນບໍ່? ແຖວນີ້ກໍມີເນາະ. ມື້ເຊົ້ານີ້ເພິ່ນໄດ້ບັກຫຼາຍເດ້ພີ່ນ້ອງ ເພິ່ນກິນສອງຄາບແລ້ວ ໄດ້ກິນຕອນເຊົ້າຕອນທ່ຽງ. ນີ້ ໄປເອົາເກີບໃຫ້ນ້ອງໄປ. ພຸ້ນພີ່ນ້ອງເອີຍ ໃສ່ຄຸໄປແລ້ວບາດນີ້ ນ້ອງມືດກໍໄດ້ ຄົນຮູ້ຜູ້ດີເດ້ ຊ່ວງນີ້ເພິ່ນບໍ່ໃຫ້ເນາະ ເພິ່ນຕິດເອື້ອຍພີ່ນ້ອງເອີຍ ບາດນີ້. ອັນນັ້ນ ປົກກະຕິເພິ່ນຊິຕິດແມ່. ວັນນີ້ໄປນຳເອື້ອຍແລ້ວ ໄປຫາຢູ່ຫາກິນພີ່ນ້ອງເອີຍ. ເຂົ້າປ່າເຂົ້າດົງແລ້ວບາດນີ້ ໄປພີ່ນ້ອງເອີຍ ໄປຕິດຕາມນຳກັນວ່າຊິໄດ້ຫຼືບໍ່ໄດ້ພີ່ນ້ອງເອີຍ ໄປລຸ້ນນຳກັນເນາະ. ພີ່ນ້ອງເອີຍ ເຂົ້າມາຮອດດອນເຫັດປວກແລ້ວບາດນີ້. ປາໂທ້ ແຖວນີ້ມັນໜ້າຈະອອກໄດ້ພີ່ນ້ອງ. ຮະ ຢູ່ໃສເຫັດປວກ? ເຫັນບໍ່? ຢູ່ໃສ? ແລ້ວ ຢູ່ໃສ? ປາ ນີ້ ກຳລັງອອກເນາະນີ້. ນີ້ ປາ ພີ່ນ້ອງເອີຍ ເອົາ ຢ່າຄຸບຕິໃຫ້ນ້ອງມືດ. ນີ້ພີ່ນ້ອງເອີຍ ຈັບເອົາລູກ. ປາ ນີ້ ໂອ້ ຢ່າເວົ້າດັງເດີ ຊາວບ້ານຈະໄດ້ຍິນອີກ. ນ້ອງມືດກໍຄວັດນີ້ພີ່ນ້ອງນີ້ ຕື່ນເຕັ້ນອີ່ຫຼີ ເຫັນເຫັດປວກ. ອໍ ກຳລັງອອກເນາະ. ນີ້ ອໍ ຂຸດເອົາ ເອົາລູກນີ້. ໃສນະ ນ້ອງສຸຍ ໄປໃສ? ໂອ້ ມັນກຳລັງອັນນີ້ເນາະ. ໂອ້ ນີ້ໆ ໃສໆ ປາ ນີ້ພີ່ນ້ອງເອີຍ ນີ້ ອອກອີ່ຫຼີແຖວນີ້ເນາະ ກຳລັງພົ່ນປະລຸຢູ່ເນາະ. ນີ້ພີ່ນ້ອງເອີຍ ງາມອີ່ຫຼີພີ່ນ້ອງນີ້. ອໍ ນີ້ໆ ໄດ້ຖືຄຸໃຫ້ເດີ. ຫາເບິ່ງ ຫາເບິ່ງ. ໂອ້ ໃສໆໆ ກຳລັງອອກ. ປາ ນີ້ ບີເຫີບຢູ່ເນາະນີ້. ຂຸດເອົາ ຂຸດເອົາ. ປາ ພີ່ນ້ອງເອີຍ ມື້ອື່ນຊິບໍ່ບານເຕັມເບິດບໍ່ແຖວນີ້ນີ້. ໂດຍ. ປາໂທ້ ກຳລັງອອກ ຢຽບກໍມີເນາະ. ໂດຍ. ນີ້ນ້ອງສີພະຈັນພີ່ນ້ອງເອີຍ ສຽມສັບເອົາໂລດເນາະ. ແຕ່ລະປີກໍອອກແບບຊີ້ເນາະ. ໂດຍ. ເບິ່ງດູພີ່ນ້ອງນີ້ ຢູ່ໃນຂີ້ດິນນີ້. ອັນນີ້ ອັນນີ້ກໍຈົນຢຽບນີ້. ນີ້ ປາ ເປັນແຜງຢູ່ ຢຽບຖິ້ມເລີຍນີ້ເນາະ ນີ້ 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 ໂອ້ ຫຶ ເອົາແລ້ວ ຢຽບຖິ້ມກໍມີແລ້ວພີ່ນ້ອງເອີຍ ນີ້ ນີ້ໆ ເວລາຢຽບກິນນີ້ຈົນແປ ນີ້ໆໆ ປາ ພີ່ນ້ອງເອີຍ ຢ່າເວົ້າດັງ ຢ່າເວົ້າດັງລູກ. ເອົ້າ ຢຽບຖິ້ມກໍມີພີ່ນ້ອງເອີຍ. ແຖວນີ້ອອກບໍ່ໄດ້ນີ້ເນາະ. ແຖວນີ້ມີເບິດແລ້ວພີ່ນ້ອງເອີຍ ເຮົາເວົ້ານີ້. ຕ້ອງຫາມັນຢູ່ ມັນກຳລັງບີເຫີບຂຶ້ນມານີ້ ນີ້. ອໍ ນ້ອງມືດ ນ້ອງມືດຫົວເລີຍ ຖືກໃຈ. ໂອ້ ດອນນີ້ອອກເບິດທີບແລ້ວຊັ້ນເນາະ. ໂດຍ. ປາໂທ້ ພັດແຮງຫຼາຍແຖວນີ້ພີ່ນ້ອງເອີຍ. ແປັບດຽວໜຶ່ງນີ້ພີ່ນ້ອງເອີຍ ໄດ້ບັກຫຼາຍເຕີບແລ້ວນີ້. ເຂົ້າມາກໍເຫັນໂລດເນາະ. ເຄຍຫາ ເຄຍຫາ ເຫັດກຳລັງຈູມພີ່ນ້ອງເອີຍ ສຸດຍອດເລີຍ. ຢຽບຖິ້ມໄປບໍ່? ຂຸດເອົາລູກ. ພຸ້ນນ້ອງມືດກໍຫຍິບເອົາ ພໍນ້ອງມືດ ເພິ່ນດີໃຈ ເພິ່ນໄດ້ແລ້ວກໍເຕັ້ນເດ້ພຸ້ນ. ໃສໆ ໂອ້ ມັນກຳລັງພົ່ນຂຶ້ນມາເນາະ. ນີ້ໆ ເດີນນີ້ ນີ້ ນີ້ ໂອ້ ກຳລັງພົ່ນເດ້ພີ່ນ້ອງເອີຍ. ຫາເບິ່ງແຖວນີ້ແຫຼະເນາະ. ເຫັດກຳລັງພົ່ນ ກຳລັງຈູມພີ່ນ້ອງເອີຍ. ນ້ອງມືດເຫັນ ປາ ສາມສີ່ດອກ ເພິ່ນເຫັນເພິ່ນດີໃຈເລີຍພີ່ນ້ອງເອີຍ. ກໍຫາກິນໝານຕົວະນ້ອງມືດ. ຕາດີອີ່ຫຼີ ເພິ່ນເຫັນແລ້ວເພິ່ນຫົວເລີຍ. ປາ ນີ້ພີ່ນ້ອງ ນ້ອງມືດເຫັນ ຕາດີຂະໜາດເນາະ. ພີ່ນ້ອງເອີຍ ຫາກິນເປັນນ້ອຍໆນີ້ກໍໄດ້ ຫົວອັກໆ ພີ່ນ້ອງເອີຍ. ມັນອອກຕາມນີ້ເນາະ. ໂອ້ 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 ນີ້ພີ່ນ້ອງເອີຍ ແຖວນີ້ຈັກໜ້ອຍນີ້ ມື້ອື່ນຈະວ່າອອກເບິດເລີຍແຖວນີ້ຈ້ະ. ວ້າວ ມັນກຳລັງພົ່ນຂຶ້ນມາພີ່ນ້ອງ ອາກາດກຳລັງເອົ້າຮ້ອນ. ຫາແຖວນີ້ແຫຼະ. ດອນນີ້ອອກຄູ່ປີເນາະ. ພີ່ນ້ອງເອີຍ ຄັກໆໆ ແປັບດຽວໜຶ່ງພີ່ນ້ອງກໍໄດ້ຖ້ວຍໜຶ່ງແລ້ວ. ຖວອື່ນມັນບໍ່ອອກບໍ່? ອອກຄືກັນເນາະ. ໄປ ຫາເລາະໄປແຖວອື່ນນຳ. ຈັກໜ້ອຍມັນກໍພົ້ນຂຶ້ນມາດອກນີ້ພີ່ນ້ອງເອີຍ ອາກາດມັນເອົ້າ ມັນຮ້ອນ. ນີ້ແດດ ດິນແຖວນີ້ພີ່ນ້ອງເອີຍ ດິນເໝາະກັບການ ອັນນ່າ ບົ່ມເຊື້ອເຫັດປວກພີ່ນ້ອງເອີຍ ແຖວນີ້. ມື້ນີ້ ອ້າຍ ລົ້ມແລ້ວບາດນີ້ ທາງນ້ອງມືດ. ໂອເຄພີ່ນ້ອງ ວ່າລະກໍຊິຫາຕໍ່ໄປເນາະ. ປາດ ພີ່ນ້ອງເອີຍ ທາງນ້ອງສີປະຈັນເຫັນແລ້ວ. ໂອ້ ອອກແລ້ວນີ້ ໄປເບິ່ງ ໄປເບິ່ງ. ໄປໃດ? ດອກດຽວນະ. ແຖວນີ້ກໍອອກເນາະ ໃນໃສ? ອູ້ ນີ້ເນາະ. ພີ່ນ້ອງເອີຍ ມັນຊິບໍ່ ອັນນ່າ ອອກເປັນກຸ່ມພີ່ນ້ອງເອີຍ. ນີ້ຫາໄປໃນປ່ານີ້ ຈັກວ່າຊິອອກຫຼາຍອີກບໍ່ຈັກນີ້ ພີ່ນ້ອງເອີຍ. ນະ ຫາຕໍ່ໄປເນາະ. ໂອ້ ເຂົາກໍເອົາກ່ອນແຫຼະເນາະ. ປ້າ ນີ້ ນີ້ ເຂົາກໍເອົາໃໝ່ໆນີ້ພີ່ນ້ອງເອີຍ. ໂອ້ ກໍມີຄົນຫາແລ້ວເນາະ ແຕ່ວ່າເຂົາເອົາ. ໃສໆໆ ເຫັນແລ້ວ ເຫັນແລ້ວ ສອງດອກເລີຍນີ້ ສອງດອກ ສອງດອກ. ຊາໆ ໂອ້ ມາ ເອົາມາໃສ່ຄູ່. ນ້ອຍໆນີ້ ກໍຫາເປັນເດ້ພີ່ນ້ອງເອີຍ. ເຫັດປວກໄດ໋ພີ່ນ້ອງເອີຍ. ປ້າ ພີ່ນ້ອງເອີຍ ເພິ່ນເຫັນແລ້ວພຸ້ນ. ປ້າໂທ້ ເຫັນແລ້ວບໍ່? ປ້າໂທ້ ໃສ ໃສ? ໂອ້ ພີ່ນ້ອງເອີຍ ນີ້ ນ້ອງສຸຍ. ໂອ້ ເຮີ້ຍ ກຳລັງພົ້ນເນາະ. ໂອ້ ນີ້ ກຳລັງພົ້ນປະລຸປະລຸຢູ່ພີ່ນ້ອງເອີຍ. ຫົວອອກຊ້ຳ ຫົວອອກຊ້ຳເນາະ. ຫາເບິ່ງແຖວນີ້ແຫຼະນີ້. ໂອ້ ນີ້ ນີ້ ໂອ້ຍ ເຂົາເອົາແລ້ວນີ້ເນາະ. ໂອ້ ແມ່ເຈົ້າເອົາເນາະ. ພີ່ນ້ອງເອີຍ ມັນອອກແຖວນີ້ເນາະ ເປັນເດີ່ນ. ໂອ້ ນີ້ໆໆ ໂອ້ ເຫັນແລ້ວເຕັ້ນເລີຍ. ນີ້ໆໆ ນີ້ພີ່ນ້ອງເອີຍ ນີ້ ປ້າ ນ້ອງມືດເຕັ້ນເລີຍ. ນີ້ ນີ້ ຫາກໍອອກເນາະນີ້. ເອົາ ຂຸດເອົາ ຂຸດເອົາ. ປ້າ ນ້ອງມືດເຕັ້ນເລີຍພີ່ນ້ອງເອີຍ. ດອງໆ ດອງໆ ເພິ່ນເຫັນ ຫາເຫັດເກັ່ງຕົວນັ້ນເນາະ. ພຸ້ນພີ່ນ້ອງເອີຍ ໝານເນາະ ເພິ່ນເຫັນ ເພິ່ນເຕັ້ນເລີຍ. ເຊົາເອົາ ເຊົາເອົາ. ນີ້ ເຊົາເອົາ ເຊົາເອົາ. ໂອ້ ຄັກເນາະ. ນ້ອງມືດເຫັນທີກໍເຕັ້ນເລີຍພີ່ນ້ອງເອີຍ. ໂອ້ ໄດ້ບັກຫຼາຍເລີຍພີ່ນ້ອງນີ້. ມື້ອື່ນນີ້ມັນຊິອອກເນາະ. ແຖວນີ້ແຫຼະພີ່ນ້ອງ ມັນມັກອອກເນາະ. ສະແດງມັນອອກກະຈາຍກັນໄປພີ່ນ້ອງເອີຍ. ພຸ້ນພີ່ນ້ອງເອີຍ ພາກັນຫາຕໍ່ໄປເນາະພີ່ນ້ອງ. ອັນນີ້ກໍເປັນ ໂອ້ ເຫັນແລ້ວນັ້ນນະ. ປ້າໂທ້ ເຫັນແລ້ວນັ້ນນະ. ໂອ້ ນີ້ເນາະ ມັນຂຶ້ນແບບຊີ້ເນາະ. ໃສ ນີ້ ອຸ້ຍ ແມ່ນຢຽບແລ້ວບໍ່ນີ້? ຂຶ້ນແບບຊີ້ເນາະ. ປວກ ນີ້ມັນອອກວ່າຊີ້ເນາະ. ມັນອອກເປັນໝຸ່ງເປັນໝຸ່ງພີ່ນ້ອງເອີຍ. ອອກບໍ່ຫຼາຍເນາະ ບາງໝຸ່ງກໍຫຼາຍເນາະ. ປວກນີ້ພີ່ນ້ອງເອີຍ ປວກຕົວໃຫຍ່ນີ້. ຫາເບິ່ງ ຫາເບິ່ງແຖວນີ້ແຫຼະ ມັນອອກແບບວ່າແຈກຢາຍກັນໄປພີ່ນ້ອງເອີຍ ແຖວປ່ານີ້. ບໍ່ຕ້ອງເຈີກຸ່ມໃຫຍ່ໆເນາະ. ໄປຫາອີກ. ໂອ້ ນ້ອຍໆນີ້ກໍຫາເກັ່ງແລ້ວນີ້ເນາະ ອາມືດ ຫາກິນໝານໄດ້ອາມືດນີ້ເນາະ. ພີ່ນ້ອງເອີຍ ພຸ້ນ ຖືຄູ່ອີກບັດນີ້ ລະວັງຄູ່ລົ້ມເດີ. ໄປ ຫາໄປ ຫາໄປ. ໂອ້ ຈິຫຼໍ່ກໍຫຼາຍເນາະ. ໂອ້ ພີ່ນ້ອງເອີຍ ຈິຫຼໍ່ນີ້ ຖ້າເພິ່ນຂຸດນີ້ເຕັມແຖວປ່ານີ້ ຫວຍໜາຂະໜາດ. ຫົວຊິຫຼໍ່. ນ້ອງໆກໍຊິແຍກຍ້າຍກັນອອກໄປຫາເນາະ ພີ່ນ້ອງເນາະ. ຖ້າແດດອີກປະມານສອງສາມມື້ນີ້ ໂອ້ ແຮງອອກຫຼາຍເດ້ພີ່ນ້ອງ ເຫັດປວກຄັນນີ້ເພິ່ນວ່າ. ດິນແບບນີ້ມັນມັກອອກ ສ່ວນຫຼາຍມີແຕ່ປວກເບິດພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ນີ້ດອກດຽວ ເຫັດປວກແມ່ໝ້າຍ. ເນົ່າຊ້ຳບໍ? ມັນເນົ່າແຫຼະ. ປະຖິ້ມຊະ ຢຽບໃຫ້ມັນອັນນ່າ ໃຫ້ມັນເກີດເຊື້ອຈັ່ງນີ້ພີ່ນ້ອງເອີຍ. ຫາໄປເລື້ອຍໆ ພີ່ນ້ອງ. ເອົ້າ ໂອເຄ ພີ່ນ້ອງເອີຍ ມາລຸ້ນນຳກັນອີກວ່າຊິເຈີກຸ່ມໃຫຍ່ໆບໍ່ ພີ່ນ້ອງເອີຍ. ໄປ ໄປເບິ່ງນຳກັນພີ່ນ້ອງ. ພຸ້ນພີ່ນ້ອງເອີຍ ນ້ອງໆເພິ່ນກໍເຫັນເຫັດປວກອີກແຫຼະ. ຈັກດອກ? ຮະ ໄປດອກດຽວ. ອໍ ພີ່ນ້ອງເອີຍ ບໍ່ຫຼາຍ ກຸ່ມນີ້ໃສ. ອໍ ໂອ້ ກຳລັງພົ້ນຕົວນີ້ເນາະ. ໂອ້ ນີ້ກຳລັງພົ້ນດິນ ສາມດອກ ພີ່ນ້ອງເອີຍ. ນີ້ ມັນອອກບໍ່ ສີແປນໆເນາະ. ນີ້ ເຂົາກໍຫາເອົາຢູ່ໄດ໋ນີ້ເນາະ. ຫຶ? ບໍ່ແມ່ນບໍ່ ສາບີເຫີບຢູ່ນີ້ ນີ້. ໂອ້ ນີ້ພີ່ນ້ອງເອີຍ ມັນອອກບໍ່ຄ່ອຍຫຼາຍປານໃດເນາະ. ໂດຍ. ດິນແຈບບໍ່ ຫຼືແນວໃດພີ່ນ້ອງເອີຍ? ໄປຫາກັນອີກພີ່ນ້ອງເອີຍ. ໂທ້ ເຫັດປວກກະ ຖ້າເກີດວ່າແຕ່ຫົວປີພີ່ນ້ອງ ມັນຊິອອກຄັກອີ່ຫຼີ. ອັນນີ້ມັນແບບວ່າມັນກາງປີແລ້ວພີ່ນ້ອງ ແບບວ່າໜ້າຝົນກໍຊິຫວິດໄປແຫຼະ. ອັນນີ້ເຂົາເອີ້ນເຫັດປວກຫັ້ນນະ ເຫັດປວກນ້ອຍພີ່ນ້ອງເອີຍ ເຫັດປວກອັນເຂົາດໍ ຫຍັງປະມານນີ້ແຫຼະ ບ້ານເຮົາເອີ້ນກະ. ຊິຫຼໍ່ບໍ່ນະ? ຫາຢູ່ຫາກິນພີ່ນ້ອງເອີຍ. ຊິຫຼໍ່ຫຼາຍເດ້ແຖວນີ້ເນາະ ຢູ່ຈັນ ແຖວປ່ານີ້ຊິຫຼໍ່ຫຼາຍພີ່ນ້ອງເອີຍ. ມີຄົບເບິດອາຫານ ຍາມເຫັດກໍໄປຊີ້ແຫຼະພີ່ນ້ອງເອີຍ. ເຫັດເຜິ້ງ ເຫັດອັນນ່າ ເຫັດລະງໍລະງອກກໍແຖວນີ້ແຫຼະພີ່ນ້ອງ ເພິ່ນຫາໃນປ່ານີ້. ນີ້ພີ່ນ້ອງເອີຍ ບາດນີ້ນ້ອງໆເພິ່ນກໍຫາໄປເລື້ອຍໆຢູ່ພີ່ນ້ອງເອີຍ ຕາມປ່າຕາມນີ້ແຫຼະ. ພຸ້ນ ທຸກຄົນ ເວລາກໍຊິແຍກອອກໄປຫາທາງພີ້ພີ່ນ້ອງເອີຍ. ປົກກະຕິນີ້ມັນຊິອອກແຖວນີ້ແຫຼະພີ່ນ້ອງເອີຍ ຕາມໂພນຕາມຫຍັງນີ້ແຫຼະພີ່ນ້ອງເນາະ. ນີ້ ມັນມັກອອກກັບແບບນີ້ພີ່ນ້ອງ. ແບບນີ້ມັນມັກອອກພີ່ນ້ອງ. ພີ່ນ້ອງເອີຍ ສ່ວນຫຼາຍກໍມີແຕ່ຮອຍຄົນເອົາ ເຂົາຫາກ່ອນເລີຍ ຫາເອົາກ່ອນເລີຍ. ນີ້ມັນມັກອອກແບບນີ້ເນາະ ຄົນເຂົາເອົາກ່ອນແລ້ວພີ່ນ້ອງເອີຍ ໃນຕໍນັ້ນນີ້. ພີ່ນ້ອງເອີຍ ບໍ່ເຫັນຊ້ຳເນາະ ຄົນເພິ່ນເອົາກ່ອນລະພີ່ນ້ອງເອີຍ. ປົກກະຕິກະມີຫຼາຍຢູ່ພຸ້ນ ຄົນລ້ຽງງົວລ້ຽງຄວາຍເພິ່ນເຂົ້າມາຫາ ເພິ່ນເອົາກ່ອນລະພີ່ນ້ອງເອີຍ. ນີ້ຫົວໂພນແບບນີ້ມັນມັກອອກ ມີແຕ່ຮອຍສຽມເພິ່ນເອົາເນາະພີ່ນ້ອງ. ເປັນຫົວໂພນ ຫົວໂພນຊີ້ນະ. ໂອ້ ນ້ອງສີພະຈັນກໍຫາອອກໄປເລື້ອຍໆ ພີ່ນ້ອງເອີຍ. ອັນນີ້ກໍເປັນປ່າບ່ອນເຫັດມັນອອກລະພີ່ນ້ອງເອີຍ. ແຖວນີ້ມັນມັກອອກ. ແບບນີ້ລະ ດິນແບບນີ້ພີ່ນ້ອງ. ແມ່ນບໍ່? ໂອ້ ແມ່ນຢູ່ເດ້ພີ່ນ້ອງນີ້. ຮະ? ເຫັດປວກໃໝ່ໆ ດອກດຽວເດ້ນີ້ ດອກນີ້ ນີ້ໆ ພີ່ນ້ອງເອີຍ ຢູ່ໃນປ່າແບບນີ້ແຫຼະນີ້. ມັນເປັນດອກບໍ່ງາມເນາະ ນີ້ ນີ້ ແມ່ນບໍ່? ມັນເນົ່າບໍ່? ໂອ້ ພີ່ນ້ອງເອີຍ ນີ້ມັນເນົ່າແຫຼະ. ແຖວນີ້ແຫຼະພີ່ນ້ອງ ມັນອອກປົກກະຕິກໍໄດ້. ທາງນ້ອງໆເພິ່ນກໍຫາຢູ່ ຫາກັບບາດນີ້ເນາະ. ນະ ພີ່ນ້ອງເອີຍ ຫາກັບເຫັດປວກກະພໍດີ ອັນນ່າ ຫຼາຍຄົນເຂົ້າຫາພີ່ນ້ອງເອີຍ. ເຂົາບໍ່ເລີ່ມມື້ໜ້າພຸ້ນ ມື້ໃໝ່ ໜ້າຈະເປັນມື້ອື່ນ ຍັງຫາໄດ້ຢູ່ ເພາະເຫັດປວກກຳລັງພົ້ນຂຶ້ນຈາກດິນພີ່ນ້ອງເອີຍ ກຳລັງຈູມເນາະ. ພີ່ນ້ອງເອີຍ ເຂົ້າມາຫາລຳບ່ອນຄົນເອົາເນາະ. ໄດ້ຖ້ວຍໜຶ່ງເນາະ ເພິ່ນເອົາເບິດແຫຼະບາດນີ້. ທີ່ຈິງມັນກະຫຼາຍບ່ອນຢູ່ ຊິໄປຫາ ແຕ່ມັນໄກເນາະ. ພໍລະກະຊິໄດ້ກັບກ່ອນພີ່ນ້ອງເອີຍ ບາດນີ້ ນ້ອງໆເພິ່ນກະວ່າບໍ່ຢາກໄປໄກ ແລ້ວກະຫາແຖວນີ້ເນາະ ຫານີ້ເລາະເມືອກ່ອນ ຮະ ເລາະເມືອພີ່ນ້ອງເອີຍ ບາດນີ້. ແຖວນີ້ກໍເພິ່ນກໍເອົາເນາະ ມີແຕ່ພໍ້ບ່ອນຄົນເອົາພີ່ນ້ອງເອີຍ. ຫາລຳເພິ່ນນຳແດ່. ສ່ວນຫຼາຍມັນກໍເປັນປ່າແບບນີ້ລະພີ່ນ້ອງເອີຍ ມັນມັກອອກແບບນີ້ລະພີ່ນ້ອງ. ພີ່ນ້ອງເອີຍ ນ້ອງໆເພິ່ນກໍຫາກັບອອກໄປ. ອັນນີ້ມັນເປັນຕົ້ນບົກພີ່ນ້ອງເອີຍ ຕົ້ນບົກໃຫຍ່ ເພິ່ນບັກເສດຖ່ານເນາະ ແຕ່ບໍ່ແມ່ນຂອງພໍ່ລູກຫ້າເນາະ ຂອງຊາວບ້ານເນາະ. ໃຫຍ່ໆຕົ້ນນີ້ພີ່ນ້ອງເອີຍ. ໂອ້ ນ້ອງໆເພິ່ນອອກໄປແລ້ວພີ່ນ້ອງ. ແຖວປ່າແຖວນີ້ບໍ່ມີບໍ່? ແຖວນີ້ ປົກກະຕິມັນອອກແລ້ວແຖວນີ້ພີ່ນ້ອງເອີຍ ແຖວປ່າແຖວແຄມທາງ. ແຕ່ມື້ອື່ນຕອນເຊົ້າພຸ້ນແຫຼະພີ່ນ້ອງເອີຍ ມັນຈັ່ງຊິອອກມາໃໝ່. ເຫັນບໍ່? ນີ້ ນີ້ດອນຕົວນີ້. ປົກກະຕິມັນກໍອອກແຖວນີ້ແຫຼະພີ່ນ້ອງ. ນີ້ແບບຊີ້ແລ້ວມັນມັກອອກພີ່ນ້ອງ. ແຕ່ລະປີຊຸມເພິ່ນຫາແບບນີ້ແຫຼະພີ່ນ້ອງເອີຍ. ແຕ່ລະປີນ້ອງໆເພິ່ນກໍມາຫາເຫັດໃນເຂດນີ້. ຖ້າແຕ່ຫົວປີມັນຊິອອກຫຼາຍພີ່ນ້ອງເອີຍ. ບໍ່ມີພີ່ນ້ອງເອີຍ. ໂອເຄພີ່ນ້ອງ ວ່າຊິໄປຕິດຕາມເບິ່ງນ້ອງໆເພິ່ນຫາເພີ່ມອີກ. ໝຸ່ນປ່າໝຸ່ນດົງຢູ່ ບໍ່ເຫັນເນາະ. ສອດນາເພິ່ນລະບາດນີ້ພີ່ນ້ອງເອີຍ. ນີ້ ໂອ້ ເຂົ້າເພິ່ນກໍງາມຢູ່ເດ້ນີ້ພີ່ນ້ອງເອີຍ. ເພິ່ນດຳໃໝ່ແລ້ວ ເທົ່າແຕ່ວ່າ ນ້ຳມັນແຮງພີ່ນ້ອງເອີຍ ຄັນຂາດ ເປັນດິນຊາຍ. ນີ້ ໃນຊ່ວງທີ່ເພິ່ນສັກດຸງເນາະພີ່ນ້ອງເນາະ ນີ້ ຊ່ວງທິດຫຼັງ ແຕ່ວ່າຄັນນາເພິ່ນຂາດເປັນເຕີເປັນເຕີ ມັນຫຼຸດມາຈາກນາຄົນນະພີ່ນ້ອງ ໄຫຼລົງພຸ້ນ. ໂອເຄພີ່ນ້ອງເອີຍ ເມືອເບິ່ງຢູ່ເຮືອນພຸ້ນພີ່ນ້ອງເອີຍ ບັດນີ້ ເປັນໃດ ສ່ຳນີ້ກໍໂອເຄເນາະ. ໂດຍ ນີ້ພີ່ນ້ອງເອີຍ ມີແຕ່ດອກໃຫຍ່ໆງາມໆ ແບບນີ້. ອໍ ຖ້າໄປໄດ້ແບບຊີ້ນີ້ ນີ້ ຄັກກັນນີ້ ມັນດອກອົວໆ ຊິເນື້ອຫຼາຍເນາະນີ້. ໂດຍ ແກງກິນກໍແຊບເດ້ນີ້ເນາະ. ໂດຍ ແຕ່ວ່າມື້ເຊົ້ານີ້ກໍໄດ້ຫຼາຍເຕີບເນາະ ເອົາມາແກງ ພໍໄດ້ກິນຢູ່. ນ້ອງມືດກໍຫາເກັ່ງໄດ໋ນ້ອຍນະ. ຄັກເນາະ. ເພິ່ນເຫັນແລ້ວເພິ່ນເຕັ້ນໃສ່ພີ່ນ້ອງເອີຍ ເຕັ້ນໃສ່ເຫັດປວກ. ມັນຫາກະອອກນີ້ບໍ່? ແມ່ນ ອ້າຍ ຜົມຫາກະອອກ ຫາກະອອກມື້ນີ້ນະ. ມື້ນີ້ ຫຼາຍມື້ບໍ່? ສອງມື້ສາມມື້ ສອງມື້ສາມມື້ເນາະ. ໂອ້ ພໍດີທາງອັນພໍ່ຄ້າຖ່ານມາເນາະ. ສະບາຍດີ ຊິຂາຍຖ່ານແລ້ວບັດນີ້ເນາະ. ໂອ້ ດີໆໆໆ ພີ່ນ້ອງເອີຍ ເພິ່ນຊິໄດ້ຂາຍຖ່ານແລ້ວບັດນີ້ ດີໃຈນຳ. ໂຕນັ້ນ ອັນເຕົາໂຕນັ້ນຫາ ເອົາອອກແລ້ວບໍ່ຊະ? ຍັງ ໂຕໃໝ່ຫາ ມັນສຸກແລ້ວ ກຳລັງ ມັນຈະສຸກຢູ່ແລ້ວ ມັນຍັງບໍ່ທັນອອກ ຍັງ ໂດຍ ໂດຍ ມັນຍັງເນາະ ໃໝ່ຢູ່. ຊິຂາຍແລ້ວບັດນີ້ເນາະ. ໂດຍ ໄດ້ຈັກສອບ? ໄດ້ 21 ສອບ. 21 ມັນໄປໄດ້ແລ້ວມື້ແລງເນາະ ມື້ແລງຂົນໄດ້ເລີຍ. ລົດໄຖໄດ້ຢູ່ພີ່ນ້ອງເອີຍ ນ້ຳມັນກໍເລີ່ມບົກແລ້ວ. ອັນນັ້ນເຈັດສອບ ອັນນັ້ນໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດສອບນະ. ພີ່ນ້ອງເອີຍ ຕາກໄວ້ກ່ອນ ພໍດີ ບັດນີ້ເພິ່ນກໍຊິຂາຍຖ່ານຕໍ່ບັດນີ້ພີ່ນ້ອງເອີຍ. ທາງພໍ່ລຸງຫ້າກໍຊິໄດ້ເງິນແຫຼະເນາະ ແລ້ວກໍເຕົາໃໝ່ເພິ່ນນຳແດ່ພີ່ນ້ອງເອີຍ. ພໍ່ຄ້າເພິ່ນກໍມາ ອັນນ່າ ຊື້ຖ່ານນຳເພິ່ນເນາະ. ໂອເຄພີ່ນ້ອງເອີຍ ບັດນີ້ ຫຼັງຈາກນ້ອງໆເພິ່ນພາໄປຫາເຫັດປວກກໍໄດ້ພໍດີກິນເນາະພີ່ນ້ອງ. ວາລະກໍຊິໄດ້ກັບກ່ອນພີ່ນ້ອງເອີຍເນາະ ແລ້ວກໍໃຫ້ເພິ່ນຂາຍຖ່ານຂາຍຫຍັງເນາະ. ມື້ໜ້າພຸ້ນແຫຼະ ຊິໄດ້ເຂົ້າມາຢ້ຽມຢາມໃໝ່ພີ່ນ້ອງເອີຍ. ເອົ້າ ວາລະກໍຊິໄປຊື້ເຂົ້າຊື້ນ້ຳໃຫ້ທາງອັນແມ່ເຖົ້ານ້ອຍຕໍ່ພີ່ນ້ອງເອີຍ. ເອົ້າ ຝາກໄວ້ຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນເນາະ. ໂອເຄ ພົບພໍ້ກັນໃໝ່ພີ່ນ້ອງຄລິບໜ້າ. ບາຍບາຍ.